ເພື່ອນ FC ທຸກໆຄົນເນາະ. ຄືມື້ນີ້ຊິພາທຸກຄົນໄປຕໍ່ໄກ່ເດີທຸກຄົນນະ. ນີ້ເນາະ ກະອັນນີ້ຍັງເຊົ້າໆຢູ່ເລີຍເນາະ ນີ້ປະມານສັກ 6 ໂມງເລີຍເນາະ ຫຼືອາດຊິຍັງບໍ່ທັນຮອດ 6 ໂມງເນາະ. ກະດຽວຕິດຕາມເບິ່ງເດີທຸກຄົນນະ ວ່າຊິເປັນຈັ່ງໃດເນາະ. ເປັນ EP ທີ 2 ເນາະ ສຳລັບການຕໍ່ໄກ່. ໄດ້ຍິນສຽງໄກ່ປ່າຂັນຕະຫຼອດເລີຍຕອນເຊົ້າ ກຣີດຢາງເນາະ. ອັນນີ້ຍັງຢູ່ໃນສວນຢາງຢູ່ ແຕ່ວ່າຖ່າຍໃຫ້ທຸກຄົນເບິ່ງບັນຍາກາດຍາມເຊົ້າໆເນາະ ທາງນີ້ເນາະ. ແຕ່ວ່າແດດອອກໄວຂະໜາດທຸກຄົນນະ. ກະຈັ່ງໃດກະຕິດຕາມເບິ່ງວ່າຊິໄດ້ໂຕຫຼືບໍ່ເນາະ. ຊຸດກ່ອນນະໄປແລ້ວໝາໄປນຳນະບໍ່ໄດ້ເນາະ ໄດ້ແຕ່ກະຮອກເລີຍວ່າ. ດຽວລອງເບິ່ງ ທົດລອງເບິ່ງ ທຣິບນີ້ວ່າຊິໝານຫຼືບໍ່. ຊິໄປຄ່ອນຂ້າງດົນແດ່ມື້ນີ້ ມື້ນີ້ວ່າງເນາະ ຊິໄປ ອາດຊິໄປ 9 ໂມງ 10 ໂມງພຸ້ນແຫຼະເນາະ ເຮົາຊິລົງມາ. ຈັ່ງໃດກະເບິ່ງໄປນຳກັນທຸກຄົນນະ. ເປັນກະຮອກແດງນະທຸກຄົນນະ ມາຕໍ່ໄກ່ໄດ໋ ຫັ້ນນະ ໄກ່ນະ ແຕ່ວ່າກະຮອກເຂົ້າ ກະຮອກສອງໂຕໄດ໋ ສອງໂຕສາມໂຕ ມີກະຮອກຂາວນຳເດ້ ໄດ້ຍິງບາດດຽວນະ. ໄປເບິດແລ້ວເນາະ ຍິງບາດດຽວ. ມີໂຕໜຶ່ງແລ່ນ ແລ່ນຂຶ້ນຕົ້ນ ເກັບຊະກ່ອນ. ກະຮອກແດງໂຕໃຫຍ່ອີ່ຫຼີ. ຮອຍໄກ່ສະຫຼາຍແຖວນີ້. ຮອຍໄກ່ສະທຸກຄົນ. ແຖວ ແມ່ນເບິດ ຮອຍໄກ່ສະ ນີ້ກໍແມ່ນ ມີແຕ່ຮອຍໄກ່ສະ. ຢ້ານບໍ່ຕາຍທຸກຄົນ ກໍເລີຍຟ້າວໄປນະ ຟ້າວໄປເກັບ. ຕໍໄກ່ກະຮອຍສະຫຼາຍໆເດ້ ແຕ່ວ່າບໍ່ເຂົ້າເດ້ທຸກຄົນ. ໂຕທີສອງນະທຸກຄົນນະ ຍິງໄດ້ໂຕທີສອງ ຫົວແປງ. ໂອ້ ເຂົ້າຄໍເລີຍໂຕນະ ໃຫຍ່ພໍກັບໂຕນັ້ນເລີຍ. ເອົາໄກ່ເຮົາກໍຖືວ່າບໍ່ເຂົ້າເນາະ ໄກ່ເນາະ ໄກ່ປ່າບໍ່ເຂົ້າ ແຕ່ຄັນຕອກມັນຢູ່ທຸກຄົນນະ ແຕ່ວ່າບໍ່ເຂົ້າ. ກໍຕອນນີ້ກໍ 9 ໂມງກວ່າແລ້ວເນາະ ກໍຂ້າພະເຈົ້າກໍຊິໄດ້ວ່າຍເລາະລົງແລ້ວບັດນີ້. ກໍໄດ້ກະຮອກສອງໂຕເນາະ ກະຮອກອັນຫຼາຍແຮງມຸມນະ ກະຮອກອັນ ມີກະຮອກສີຂາວນຳເຂົ້າມາ ແຕ່ວ່າບໍ່ໄດ້ຍິງເນາະ. ກະຮອກມາພ້ອມກັນສາມໂຕເລີຍເນາະ ແຕ່ວ່າບໍ່ທັນໄດ້ຍິງ ຖືວ່າມຸມນັ້ນຖືວ່າກະຮອກຍັງຫຼາຍ ແລ້ວມັນກະໜ້າຊິມາກິນໝາກອີພຸກນະທຸກຄົນ. ພໍຫຍັງເດ້ ຄືໄກ່ມັນຍັງອ່ອນເນາະ ແລ້ວກະມັນຄ່ອນຂ້າງຢ້ານ ພໍເຫັນນົກເຫັນອີ່ຫຍັງບິນມານີ້ກະຮ້ອງ ເລີຍເຮັດໃຫ້ໄກ່ປ່ານະບໍ່ເຂົ້າ. ກະດຽວຕິດຕາມເບິ່ງໄປເລື້ອຍໆທຸກຄົນນະ. ກະສຳລັບຄລິບນີ້ກະຂອບໃຈເພື່ອນໆ FC ທຸກໆຄົນເນາະ ທີ່ຕິດຕາມມາຈົນນາທີສຸດທ້າຍນີ້ ກະຊິໄດ້ລົງແລ້ວທຸກຄົນນະ. ພໍ້ກັນອີກຄລິບຕໍ່ໄປ ສຳລັບຄລິບນີ້ສະບາຍດີ.